ສະຫະພັນແມ່ຍິງແຂວງວຽງຈັນ ເປັນເຈົ້າການປະກອບສ່ວນໃນການຈັດຕັ້ງປະຕິບັດວຽກງານສຸຂະພາບຈະເລີນພັນ, ໃນຂະນະທີ່ຍັງຕ້ອງການການມີສ່ວນຮ່ວມຂອງປະຊາຊົນ ແລະ ການສະໜັບສະໜູນຈາກພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ທ່ານນາງ ສົມພອນ ສຸທຳມະວົງ ຮອງປະທານສະຫະພັນແມ່ຍິງແຂວງວຽງຈັນ ໃຫ້ສຳພາດຕໍ່ສື່ມວນຊົນຈາກສູນກາງເມື່ອບໍ່ດົນຜ່ານມາວ່າ, ການຈັດຕັ້ງປະຕິບັດໃນໄລຍະຜ່ານມານີ້ກໍຖືວ່າ ອັນທີໜຶ່ງລະແມ່ນພວກເຮົາກໍໄດ້ປະສານສົມທົບກັບສູນກາງສະຫະພັນແມ່ຍິງລາວ ລົງເຄື່ອນໄຫວ ເຜີຍແຜ່ຄວາມຮູ້ກ່ຽວກັບວຽກງານສຸຂະພາບຈະເລີນພັນນີ້ຢູ່ເມືອງໝື່ນ, ສີ່ບ້ານຂອງເມືອງໝື່ນເນາະ. ຈາກນັ້ນ ຄະນະພວກເຮົາກໍໄດ້ສົ່ງພະນັກງານວິຊາການຮ່ວມມືກັບພະແນກສາທາລະນະສຸກ ລົງໂຄສະນາເຜີຍແຜ່ກ່ຽວກັບການຮັກສາສຸຂະພາບຈະເລີນພັນນີ້ຢູ່ບັນດາເມືອງເນາະ ເປັນຕົ້ນແມ່ນຢູ່ເມືອງທຸລະຄົມ, ເມືອງເຟືອງ ແລະກະເມືອງໝື່ນ. ການລົງໂຄສະນານີ້ກໍຖືວ່າພວກເຮົາໄດ້ລົງໂຄສະນາເຜີຍແຜ່ຕາມຊ່ວງໄລຍະການປ້ອງກັນພະຍາດໂຄວິດ-19 ຫັ້ນ, ກໍຖືວ່າພວກເຮົາໄດ້ໃຫ້ຄວາມຮູ້ກ່ຽວກັບການຮັກສາສຸຂະພາບຈະເລີນພັນນັ້ນແຫຼະເນາະ, ໃຫ້ແມ່ມີສຸຂະພາບແຂງແຮງດີ, ແລ້ວກໍໃຫ້ລູກຖືວ່າມີການຈະເລີນເຕີບໂຕ, ບໍ່ໄດ້ຮັບພະຍາດຕ່າງໆຫັ້ນເນາະ. ຈາກນັ້ນກໍຖືວ່າສະຫະພັນແມ່ຍິງພວກເຮົາກໍໄດ້ປຸກລະດົມໃຫ້ແກ່ປະຊາຊົນ ອັນເຂົ້າຮ່ວມຮັບຟັງໃນການແຜ່ລະບາດຂອງພະຍາດໄຂ້ໝາກແດງ ແລ້ວກະພະຍາດຕາມລະດູການຕ່າງໆຫັ້ນເນາະ. ອັນນີ້ກໍຖືວ່າສະຫະພັນແມ່ຍິງຂອງເຮົາກໍໄດ້ປະສານສົມທົບກັບພະແນກສາທາລະນະສຸກແຂວງຫັ້ນແຫຼະເນາະ ໄດ້ເຄື່ອນໄຫວຄືແນວນັ້ນ. ຈັ່ງຊັ້ນຫັ້ນກໍຖືວ່າຂໍ້ສະດວກກໍຖືວ່າແມ່ນຄະນະພັກອົງການປົກຄອງແຕ່ລະຂັ້ນຫັ້ນກໍຖືວ່າໄດ້ໃຫ້ທິດຊີ້ນຳພວກເຮົານີ້ແຫຼະເນາະ ໃນການຈັດຕັ້ງປະຕິບັດເອື້ອອຳນວຍ ເຮັດໃຫ້ວຽກງານຂອງພວກເຮົານີ້ໄດ້ເຄື່ອນໄຫວຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ເນາະ. ອັນນີ້ກໍຖືວ່າເພື່ອຢາກໃຫ້ວຽກງານສຸຂະພາບໄວຈະເລີນພັນໃນຕໍ່ໜ້ານີ້ດີຂຶ້ນ ບັນດາທ່ານ. ຂ້າພະເຈົ້າຢາກມີຄຳຄິດເຫັນຄືແນວນີ້ເນາະ, ຢາກໃຫ້ພະນັກງານທີ່ເຮັດວຽກງານນີ້ນີ້ເນາະ ໄດ້ມີຄວາມຮັບຮູ້ເຂົ້າໃຈກ່ຽວກັບວຽກງານດັ່ງກ່າວນີ້ຫຼາຍຂຶ້ນ. ຢາກສະເໜີສືບຕໍ່ລົງໂຄສະນາເຜີຍແຜ່ກ່ຽວກັບວຽກນີ້ໃຫ້ແກ່ກຸ່ມເປົ້າໝາຍນີ້ແຫຼະ ໃຫ້ເປັນປົກກະຕິຕໍ່ເນື່ອງນະຄະ, ໃຫ້ເປັນປົກກະຕິຕໍ່ເນື່ອງ. ແລ້ວກະພະນັກງານທີ່ຮັບຜິດຊອບວຽກງານດັ່ງກ່າວກໍຕ້ອງໄດ້ຮັບການຝຶກອົບຮົມກ່ອນ ແລ້ວຈຶ່ງໄປລົງໂຄສະນາເນາະ, ແລ້ວກະເພື່ອຍົກລະດັບຄວາມຮູ້ຄວາມສາມາດ ເຮັດແນວໃດໃຫ້ເຂົາເຈົ້າໄດ້ໂຄສະນາໃຫ້ມັນໃກ້ຄຽງກັນຫຼາຍໆ ອັນຕາມຫຼັກຫັ້ນແຫຼະ ຕາມຫຼັກການຂອງສາທາລະນະສຸກຫັ້ນແຫຼະ ບັນດາທ່ານເນາະ. ສຳລັບປະຊາຊົນນີ້ ຂ້າພະເຈົ້າຢາກໃຫ້ມີຄວາມຮ່ວມມືຫັ້ນແຫຼະໃນຕໍ່ໜ້າ ເພາະວ່າວຽກງານດັ່ງກ່າວເປັນວຽກງານທີ່ສຳຄັນຫຼາຍ. ຢາກສະເໜີຕໍ່ຜູ້ໃຫ້ທຶນນີ້ ທາງສະຫະພັນແມ່ຍິງພວກເຮົາກໍຮູ້ນຳກັນເນາະ, ພວກເຮົາກໍບໍ່ໄດ້ຮັບທຶນສະໜັບສະໜູນຈາກອົງການຈັດຕັ້ງສາກົນ ແລ້ວກໍສັງຄົມເຮັດວຽກນີ້ໂດຍກົງເນາະ. ຄັນຖ້າວ່າມີງົບປະມານກໍຢາກສະເໜີຜູ້ໃຫ້ທຶນນັ້ນແຫຼະ ສະໜອງງົບປະມານໃຫ້ແມ່ຍິງພວກເຮົາໂດຍກົງເນາະ, ໂດຍກົງຕາມເງື່ອນໄຂຕົວຈິງຂອງຜູ້ໃຫ້ທຶນນັ້ນແຫຼະ. ເປັນຕົ້ນແມ່ນການໃຫ້ແມ່ຍິງພວກເຮົາໄດ້ຮັບການຝຶກອົບຮົມບໍ່, ບໍ່ວ່າຢູ່ຂັ້ນແຂວງ ຂັ້ນເມືອງ ຫຼືວ່າຂັ້ນບ້ານ ອສບ ບ້ານເນາະ ໄດ້ຮັບການ ສຳລັບການເຄື່ອນໄຫວຂອງສື່ມວນຊົນໃນຄັ້ງນີ້ ນຳໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ, ການສະໜັບສະໜູນຈາກອົງການສະຫະປະຊາຊາດ, ກອງທຶນເພື່ອປະຊາກອນປະຈຳ ສປປ ລາວ.